ແຕ່ເປັນຈາກຄຳຜູ້ຊາຍນີ້ເມົາ ເວົ້າຈັ່ງໄມ້ຜ່ານເບິດ ຍຸງນີ້ແຫຼະເນາະ ຈັ່ງມັນສາດຫົວຕາຍ. ບໍ່ໄດ້ເດ້ ບໍ່ໄດ້. ສະຫງວນພື້ນທີ່ທາງລ້ານໜ້າ ເພາະວ່າເພິ່ນຈະໄດ້ ເພິ່ນມາຫຍັບຂາຊ້າຍ ຍ້າຍຂາຂວາ ຈັບແຂນລູກ ຈູງແຂນຫຼານ. ຕອນນີ້ກໍຖ້າພິທີກອນເພິ່ນເນາະ ພິທີກອນຂອງແທ້ເພິ່ນນະ ຈະແມ່ນຊ້າໂພດຫຼາຍ. ເອົາ ໃຜບໍ່ມາປັບບັກສິບເດີ. ຈັກໜ້ອຍ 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 ປະມານພຸ້ນແຫຼະ ປະມານ 20 ໂມງພຸ້ນແຫຼະ ເພິ່ນຈັ່ງຊິໄດ້ເລີ່ມ. ແມ່ອອກມາແຕ່ສິບສອງປັນນາບໍ່ເນາະ?